ສະບາຍດີທຸກຄົນ. ມື້ນີ້ຢູ່ບ້ານ ມື້ນີ້ບໍ່ໄປໃສ. ໄປມື້ນີ້ ມື້ກີ້ອອກໄປຮັບແດດໜ້ອຍໜຶ່ງ ວິຕາມິນອີໜ້ອຍໜຶ່ງ. ຕອນນີ້ 11 ໂມງຍັງ 5 ນາທີ ກໍເລີຍຂຶ້ນມາ. ເຄວິນ ມື້ນີ້ເຄວິນມີຄອນເສີດ ຄອນເສີດ ແລ້ວກຳລັງຊ້ອມເພງ ຍັງບໍ່ເປີດເທື່ອເດ. ລາວບອກສາວຕິກ ຖ້າຢາກເຮັດຄລິບວິດີໂອກໍໄປເຮັດວ່າຊັ້ນ. ສາວຕິກວ່າຄ້ານ ເບິ່ງບາງທີຊິໄປ ແຕ່ຄ້ານ ເພາະວ່າເຄວິນໄປສົ່ງລູກ ແລ້ວສາວຕິກລາວໄປນັ່ງຮັບວິຕາມິນອີ ໄປຮັບແສງແດດທຸກເຊົ້າ ຖ້າມີແສງແດດສາວຕິກຊິໄປນັ່ງແດ່. ແລ້ວມື້ກີ້ລາວມີເພື່ອນບ້ານລາວມາລົມສາວຕິກ ເພື່ອນບ້ານທີ່ເປັນພະນັກງານນາຍບ້ານນະ ຢູ່ຂ້າງໆແຫຼະ ມາລົມສາວຕິກ ມາບອກສາວຕິກວ່າ ໂອເຄ ຕອນແລງລະຟັງມີດີວ່າຊັ້ນລະ ຟັງລາຈວກນີ້ລະ ຊິມີລົດມາສີດຢາກັນຍຸງ ມາສີດຢາຂ້າຍຸງ ຂ້າຍຸງ ຄືວ່າຊິມີ ຊິສຽງດັງ ບໍ່ຕ້ອງຕົກໃຈ. ແລ້ວກໍຖ້າຕາກເຄື່ອງກໍ ຖ້າຕາກເຄື່ອງກໍຕາກຕອນສວາຍນີ້ ກໍມາແນະນຳ ຖ້າວ່າ ເພາະວ່າບາງຄົນເນາະ ເຂົາກໍຈະມີແຜນຊິຊັກເຄື່ອງ ຕາກເຄື່ອງຊີ້ແນ. ເພິ່ນບອກວ່າ ໜຶ່ງ ໂອເຄ ຖ້າຊິຕາກເຄື່ອງກໍແບບລະວັງ ກໍຄືລະມາບອກໄວ້ວ່າຊັ້ນຊະ. ເອົ້າ ມາບອກວ່າຄືຕອນແລງເຮົາຊິມີເຂົາເຈົ້າມາສີດຢາກັນຍຸງ ຄົນທີ່ມີສັດລ້ຽງ ເຮົາເອົາສັດເຂົ້າມາໃນເຮືອນ ມີເດັກນ້ອຍກໍຄືກັນ ບໍ່ຕ້ອງເອົາ ບໍ່ຕ້ອງປ່ອຍເດັກນ້ອຍອອກໄປວ່າຊັ້ນຊະ. ແລ້ວກໍເລີຍມາບອກສາວຕິກ ສາວຕິກກໍເລີຍໂອເຄວ່າ ແລ້ວສາວຕິກກໍຂຶ້ນແປັບໜຶ່ງ ບຶດໜຶ່ງເຄວິນກໍກັບມາ ກັບມາແລ້ວເພິ່ນກໍມາກຽມເພງ ກຽມພຽງ ກຽມພິນເພງ ໄປນັ້ນ ໄປຊ້ອມ ຍັງບໍ່ເປີດສຽງເທື່ອເດ້ ຍັງບໍ່ເລີ່ມເທື່ອ. ແຕ່ສາວຕິກຄ້ານມື້ນີ້ ແບບວັນນີ້ສາວຕິກໄປຢືນ ທຸກຄົນ ສາວຕິກໄປຢືນພໍດີຫົກບ່ອນ ຫົກບ່ອນ ຫົກບ່ອນ ແມ່ນລະ ຫົກບ່ອນ. ໜຶ່ງ ກໍທຸກຢ່າງເປັນຮ້ານຂາຍເຄື່ອງໝົດເລີຍ ກໍຢູ່ໃນເມືອງ ມັນຈະມີແຕ່ຮ້ານຂາຍເຄື່ອງ ແລ້ວກໍຮ້ານຊູເປີແດ່ ຮ້ານຊູເປີມາເກັດຈັ່ງຊີ້ນະ ເພາະວ່າມັນມີຫຼາຍຢູ່ໃນເມືອງ ຫຼາຍໆ. ສາວຕິກຢືນລຽນກັນສັບລາວໄປເລີຍ ເຂົ້າໄປເລີຍ. ບາງຮ້ານມັນກໍມີ ບາງຮ້ານມັນກໍມີ ເຂົາເຈົ້າຕິດປ້າຍວ່າ ໂອເຄ ກຳລັງຊອກພະນັກງານຈັ່ງຊີ້ນະ. ສາວຕິກກໍຍ່າງເຂົ້າໄປ ໂອເຄ ເຂົ້າໄປແລ້ວ ໂອເຄ ຄ່ອຍມາເອົາ ມາຍື່ນເຊເວຈັ່ງຊີ້ ເຂົ້າໄປ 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 ຫົກຮ້ານມື້ວານນີ້. ແລ້ວກໍບັງເອີນວ່າມີຫຍັງວະ ມີໂຮງງານ ແຕ່ວ່າເປັນໂຮງງານແບບກ່ຽວກັບເຄື່ອງມືທາງການແພດຊີ້ນະ. ສາວຕິກບໍ່ຮູ້ວ່າຊິເປັນໄປໄດ້ບໍ່ທີ່ສາວຕິກຊິເຮັດ ແຕ່ໃຈສາວຕິກຢາກເຮັດວຽກໂຮງງານ ສາວຕິກມັກ ທຸກຄົນ ສາວຕິກມັກ. ສາວຕິກກຳລັງຊັ່ງໃຈວ່າກ່ຽວກັບຮຽນເຮັດຟໍມາຊົງ ຫຼືວ່າເຮັດວຽກ ກໍເລີຍ ໂອ້ ສະຫຼຸບລວມແລ້ວໃຈສາວຕິກນີ້ຢາກເຮັດວຽກຫຼາຍກວ່າ ທຸກຄົນ. ສາວຕິກບໍ່ຢາກເສຍເວລານະຊີ້. ຖ້າສົມມຸດ ໂອເຄ ສາວຕິກເຮັດວຽກກໍໄດ້ເງິນດູ ເງິນແບບເງິນວ່າງງານນະຊີ້ ເງິນວ່າງງານ ເງິນທີ່ສາວຕິກສະສົມ ເງິນວ່າງງານວ່າຊັ້ນຊະ ເງິນວ່າງງານໄດ້ຢູ່ ແຕ່ມັນບໍ່ພໍຊີ້. ສາວຕິກຢາກໄດ້ອີກ ຢາກຖອນເງິນພໍໃຊ້ຈ່າຍຢູ່ ແຕ່ມັນບໍ່ມີເງິນເກັບຊີ້. ສາວຕິກກໍເລີຍ ໂອ້ຍ ຢາກໄປເຮັດວຽກດີກວ່າ ແບບບໍ່ໄດ້ລະ ບໍ່ມັກລະແບບນີ້ ບໍ່ມັກ ຢາກເຮັດວຽກ ແລ້ວກໍເລີຍບຸ້ມ. ເພາະອີກຢ່າງມັນມືສາວຕິກກໍບໍ່ໄດ້ 100% ດອກ ກໍບໍ່ໄດ້ 100% ດອກ ແຕ່ວ່າມັນຍັງປີບໆຢູ່ບາງເທື່ອຊີ້ນະ ເພາະວ່າມັນກໍຊິເປັນຕະຫຼອດຊີວິດ. ຖ້າຊິເຈັບແບບອໍແອແບບນີ້ລະ ຊິຢຸດບໍ່ເຮັດວຽກກໍບໍ່ໄດ້ລະ. ສາວຕິກຢາກເຮັດວຽກຫຼາຍກວ່າຫັ້ນແຫຼະ. ມື້ອື່ນກໍນັ້ນລະ. ມື້ວານນີ້ ຫຼັງຈາກທີ່ສາວຕິກໄປຍື່ນເຊເວແລ້ວ ທຸກຄົນ ໄປຍື່ນເຊເວ ເບິ່ງ ເລີແຄລສ ສາວຕິກຍັງບໍ່ໄດ້ຍື່ນເທື່ອນີ້ແຫຼະ ຍັງບໍ່ໄດ້ຂຽນເທື່ອ ຄ້ານ ຄ້ານ ເພາະວ່າມື້ນີ້ມີແຜນວ່າຊິບໍ່ໄປໃສ ບອກຜົວ ມື້ນີ້ເຂົາບໍ່ໄປໃສນະ ມື້ນີ້ວ່າຊັ້ນ ກໍເລີຍວ່າສາວຕິກກໍຢູ່ນີ້ຫັ້ນແຫຼະ. ແລ້ວກໍອີຫຍັງວະ ສາວຕິກເວົ້າຫຍັງລະມື້ກີ້. ມື້ວານນີ້ຫຼັງຈາກທີ່ສາວຕິກໄປຍື່ນເຊເວມາ ໄປຍື່ນທຸກໝ່ອງລະ ກຳລັງຂຶ້ນໄປລົດລະ ມີຄົນໂທຫາສາວຕິກ ສາວຕິກກໍຮັບປຶບ ສາວຕິກຄິດວ່າບໍ່ຮູ້ ຕື່ນເຕັ້ນ ຄິດວ່າຢ້ານຄົນຊິມາໂທໄປ ໂທຫາໄປສຳພາດງານວ່າຊັ້ນຊະ. ໂທແລ້ວວັນນີ້ລະ ສາວຕິກໂທກັບລະສາຍບໍ່ວ່າງ ສາວຕິກກໍເລີຍບໍ່ໂທ. ບາງທີກໍໜ້າຈະເປັນຄົນ ໜ້າຈະເປັນພວກສະແກມເມີ ເປັນພວກນັ້ນແຫຼະ ເປັນພວກສະແກມເມີ. ບາງທີກໍຊິເປັນຮ້ານທີ່ສາວຕິກໄປຍື່ນ ເພາະວ່າໄປຍື່ນມື້ວານນີ້ແບບ ເພາະວ່າສາວຕິກກໍເຄີຍມີປະສົບການຂາຍເຄື່ອງໃດ໋ທຸກຄົນ ຕອນທີ່ເປັນເດັກນ້ອຍປະມານ 14 ປີ ສາວຕິກກໍເຄີຍຂາຍເຄື່ອງ. ສາວຕິກໄປຢູ່ຫຼວງພະບາງ ໄປເຮັດວຽກເປັນແມ່ບ້ານຊີ້ນະທຸກຄົນ ແຕ່ແມ່ບ້ານແບບແມ່ບ້ານບ້ານຄົນລວຍຊີ້ນະ ທີ່ເຂົາເຈົ້າມີຮ້ານເສື້ອຜ້າ ແລ້ວບັດສາວຕິກຕື່ນເຊົ້າມາ ມາເປີດຮ້ານຊ່ວຍເຂົາເຈົ້າ ແລ້ວສາວຕິກກໍໄປໂຮງຮຽນຊີ້ນະທຸກຄົນ. ກໍເລີຍວ່າຮູ້ສຶກວ່າໂອເຄ ໜ້າຈະໄດ້ຢູ່ດອກ. ມັນວຽກນີ້ມັນວຽກຂາຍເຄື່ອງ ວຽກຂາຍເຄື່ອງມັນແບບບໍ່ໄດ້ໄປເຊົາຫຼາຍຊີ້ນະ ມັນຮູ້ສຶກວ່າໂອເຄແຫຼະ ມັນຕອບໂຈດວ່າຊັ້ນຊະ. ຢູ່ໃກ້ໆບ້ານ ຊວນຍ່າງໄປດີກວ່າ ກໍຄືຕອນທີ່ສາວຕິກເປັນແມ່ບ້ານເນາະ ບາງມື້ສາວຕິກກໍຍ່າງໄປ ເຫັນບໍ່ ວັນເສົາວັນອາທິດຈັ່ງຊີ້ນະ. ແຕ່ອັນນີ້ສົມມຸດວ່າ ເພາະວ່າລູກສາວຕິກກໍໄປໂຮງຮຽນປະມານ 8 ໂມງເຄິ່ງຈັ່ງຊີ້ ກໍທາງຜ່ານພໍດີທຸກຄົນ. ແຕ່ເຖິງວ່າວັນເສົາອາທິດສາວຕິກຍ່າງໄປກໍໄດ້ ເພາະມັນມໍ່ໆກວ່າ ມັນຢູ່ໃນເມືອງຊັງຈອງເດລຸຍ. ຕອນທີ່ສາວຕິກເຮັດວຽກຢູ່ອັນອີບິດ ແລະ ຢູ່ຊີບູ ກໍຍ່າງໄປໄກເຕີບທຸກຄົນ ຍ່າງໄປໄກປະມານ 20 ປາຍນາທີບໍ ສາວຕິກເຄີຍເຊັກເນາະ ປະມານ ຖ້າຍ່າງຊ້າກໍປະມານ 30 ນາທີຊີ້ບໍ ຖ້າຍ່າງໄວກໍປະມານ 20 ປາຍນາທີຊີ້ບໍ. ແຕ່ວ່າອັນນີ້ ຖ້າຍ່າງໄວກໍປະມານ 10 ນາທີ ຍ່າງຊ້າກໍຊິປະມານ ໂອ້ ບໍ່ແມ່ນ ຖ້າຍ່າງໄວກໍຊິ 5 ນາທີຮອດ ຖ້າຍ່າງຊ້າກໍຊິ 10 ປາຍນາທີ ເພາະມັນຢູ່ໃນເມືອງນີ້ເດ້. ແຕ່ກໍຂໍສາທຸທຸກມື້ແຫຼະມື້ນີ້. ແລ້ວກໍມີໂຮງງານນີ້ລະ ສາວຕິກວ່າຊິໄປຍື່ນ CV ແຕ່ບໍ່ຮູ້ຊິໄປຍື່ນຢູ່ໃສ ບໍ່ຮູ້ ບາງທີຊິຍ່າງເຂົ້າໄປຍື່ນເລີຍບໍ ຫຼືວ່າຊິຊອກອິນເຕີເນັດ ມັນບໍ່ມີເວັບໄຊ ມີເວັບໄຊແຕ່ເປັນເວັບໄຊໃຫຍ່ ແຕ່ວ່າ ນະ ໃນເວລານີ້ນີ້ ອັນ ຢູ່ເມືອງທີ່ສາວຕິກຢູ່ນັ້ນບໍ່ໄດ້ຕ້ອງການພະນັກງານຊີ້ນະທຸກຄົນ. ກໍຄືມັນເປັນອັນໂຮງງານທີ່ອັນຜະລິດເຄື່ອງມື ອັນເຄື່ອງໃຊ້ຂອງທາງການແພດຊີ້ນະທຸກຄົນ. ແຕ່ສາວຕິກຖາມ ເພາະວ່າບາງທີຕ້ອງການດີໂພມບໍເນາະ ຕ້ອງການແບບກາດບໍ ເພາະວ່າບໍ່ໜ້າຕິບໍ ຫັ້ນແຫຼະ. ໃຈກໍຢາກເຮັດຢູ່ ແຕ່ຫັ້ນແຫຼະ ຊຸມື້ນີ້ເຮັດຫຍັງກໍໄດ້ ກໍຄືວ່າຖ້າເປັນແມ່ບ້ານທຸກຄົນມີວຽກຫຼາຍ ຖ້າເປັນແມ່ບ້ານວຽກໜັກນີ້ມີວຽກຫຼາຍ ເຂົາປະກາດ ເພາະວ່າມັນໂຮງແຮມລະມັນມີອັນ ຊ່ວງນີ້ລະມີອັນລູກຄ້າຫຼາຍ ມີນັກທ່ອງທ່ຽວຫຼາຍ ແຕ່ວ່າບັນຫາຄືສາວຕິກມັນເຮັດບໍ່ໄດ້ ເຮັດລະມັນຢ້ານ ສາວຕິກບໍ່ຢາກໃຫ້ມື ແບບບໍ່ຢາກ destroy ມືຕົວເອງນະ ບໍ່ຢາກ ກໍເລີຍລະຊອກວຽກທີ່ມັນໂອເຄແດ່ ມັນເບົາໆແດ່ ກໍຄືວຽກອັນຂາຍເຄື່ອງຈັ່ງຊີ້ ຕາມຮ້ານຈັ່ງຊີ້ນະ. ແລ້ວກໍອີກຮ້ານໜຶ່ງອີຫຍັງ ເປັນຮ້ານແບບເບເກີຣີຊີ້ທຸກຄົນ ຂາຍກາແຟ ຂາຍກາແຟ ຂາຍຫຍັງຊີ້ນະ. ສາວຕິກກໍໄປຍື່ນ ເບິ່ງມື້ໜ້າສາວຕິກຊິໄປອີກ ຖ້າອີກປະມານອາທິດໜຶ່ງຈັ່ງຊີ້ ຖ້າບໍ່ມີໃຜໂທມາກໍຊິໄປຍື່ນອີກ. ເພາະວ່າບາງທີກໍຊິຍາກໄດ້ໜ້ອຍໜຶ່ງຕິບໍ ເພາະວ່າສາວຕິກເປັນຕ່າງປະເທດລະ ສາວຕິກກໍໄປເຮັດແບບອັນ ເຮັດແບບມັກງ່າຍຊີ້ທຸກຄົນ ມີແຕ່ເຈ້ຍໃບດຽວໄປຍື່ນ ປົກກະຕິລະເຮົາຕ້ອງຂຽນອັນ ຂຽນເລັດລະ ເລັດໂມທິເວລະ ເປັນອັນ ເປັນຈົດໝາຍແນະນຳຕົວ ອັນແບບຄ່າວໆ ຈົດໝາຍບອກຈັ່ງຊັ້ນຈັ່ງຊີ້ທຸກຄົນ. ແຕ່ວ່າພວກສາວຕິກບອກວ່າຊຸມື້ນີ້ສ່ວນຫຼາຍບໍ່ມີຄົນຂຽນລະ ເລັດໂມທິເວ ເລັດອັນນີ້ ສາວຕິກກໍເລີຍບໍ່ເຮັດ. ແຕ່ສາວຕິກກໍຝັນກໍຫວັງແດ່ເນາະ ກໍຢາກໃຫ້ມີຄົນໂທມາ ກໍຢາກເຮັດວຽກລະເດ້. ເຄວິນເປີດຕູ້ລະ ຊ້ອມເພງລະ. ປີນີ້ເຄວິນບໍ່ໄດ້ມີຄອນເສີດຫຼາຍ ເພາະວ່າລາວບໍ່ໄດ້ໄປຊອກຫຼາຍ. ປີກາຍມີຫ້າຫົກຄອນເສີດ ເພາະວ່າລາວໄປຊອກຕັ້ງແຕ່ຕົ້ນປີຊີ້ນະ ຕັ້ງແຕ່ກ່ອນຊັມເມີວ່າຊັ້ນຊະ. ແຕ່ອັນນີ້ລາວແບບມີສ່ວນຫຼາຍມີແຕ່ຮ້ານທີ່ຮູ້ຈັກກັນຊີ້ຊື່ໆນີ້ ລາວບໍ່ໄດ້ໄປຊອກ ລາວບໍ່ໄດ້ໂພສ ເຟສບຸກກໍບໍ່ໄດ້ໂພສຫຼາຍ ກໍເລີຍຫັ້ນລະ ຢ່າລະ ໃຫ້ລາວບໍ່ກ້າວກ່າຍ ສາວຕິກບໍ່ກ້າວກ່າຍ. ສາວຕິກວ່າຜົວເມຍສາວຕິກສ່ວນຫຼາຍບໍ່ກ້າວກ່າຍກັນລະເລື່ອງແບບນີ້ລະ ແບບວ່າເຮັດວຽກຊິຄືກັນ ເຄວິນລາວຊິບອກເວລາສາວຕິກຖາມຊີ້ ລາວຊິແນະນຳເວລາສາວຕິກຖາມ ເພາະວ່າຊິພະຍາຍາມແບບເຮັດບໍ່ ເຮົາບໍ່ຮູ້ສຶກວ່າກ້າວກ່າຍກັນຫຼາຍຊີ້ ແບບເຄວິນຊີ້ ຄອນເສີດຊີ້ ສົມມຸດເນາະ ບາງຄົນກໍຊິບອກ ໂອເຄ ໄປຊອກວຽກ ໄປຊອກອີ່ຫຍັງ ໄປຊອກເຮັດຄອນເສີດຫຼາຍໆຊີ້ ແຕ່ສາວຕິກຊິສະບາຍໆ enjoy enjoy happy happy ເພາະວ່າຖ້າວ່າກົດດັນຫຼາຍກໍບໍ່ດີຊີ້ນະ. ແບບສາວຕິກຢູ່ບ້ານເຮັດວຽກຊື່ ອັນເຄວິນບໍ່ເຄີຍບອກໃຫ້ສາວຕິກໄປເຮັດວຽກ ແລ້ວສາວຕິກຢູ່ແບບນີ້ ມີແຕ່ສາວຕິກເປັນເສຍເສັ້ນ. ເຄວິນກໍມີແຕ່ວ່າ ໂອ້ຍ ພັກຜ່ອນ ພັກຜ່ອນ ເຈົ້າລະພັກຜ່ອນ ມື້ເຈົ້າຫັ້ນລະຊີ້ນະ. ແຕ່ຊຸມື້ນີ້ສາວຕິກກຳລັງເສຍເສັ້ນນະ. ເພາະສ່ວນຫຼາຍສາວຕິກກໍຫາຜົວໄປສົ່ງ ຫາຜົວຄ້ານຍ່າງ ຄ້ານວ່າຊັ້ນ ແຕ່ກໍເປັນນຳບາງມື້ທຸກຄົນ ບາງມື້ສາວຕິກຕື່ນມາ ໂອ້ຍ ໄປຍ່າງ ແບບມື້ນັ້ນເລີຍ ຕື່ນມາແລ້ວກໍໄປຍ່າງ ໄປຈະເບິ່ງລູກເລີຍ ວັນເສົາວັນອາທິດຊີ້ນະ. ແຕ່ວ່ານີ້ບາງທີກໍຂຶ້ນຕາມອາລົມ ຢາກໄປກັບຜົວ ຢາກຂີ່ລົດໄປຊີ້ລະ ແລ້ວກໍຫາຜົວນັ່ງຖ້າ ນັ່ງຖ້າ ເພາະວ່າບໍ່ຢາກໃຫ້ໄປນຳລະ. ຖ້າເປັນ 2-3 ປີກ່ອນ ໂອເຄ ຫາຜົວໄປໃສກໍໃຫ້ຜົວໄປນຳຊີ້ລະ ມັນແບບຮູ້ສຶກວ່າມັນບໍ່ດີລະ ເປັນຄືເດັກນ້ອຍ ເປັນຄືອັນເດັກນ້ອຍທີ່ໄປອີ່ຫຍັງວະ ໄປໃສກໍໃຫ້ຜູ້ປົກຄອງໄປຄຸມວ່າຊີ້ນະທຸກຄົນ. ກໍເລີຍວ່າຊຸມື້ນີ້ກໍເລີຍໄປແລ້ວ ໂອເຄ ມີແຕ່ເຄວິນໄປຂີ່ລົດໄປສົ່ງ ແລ້ວກໍໄປຍ່າງໄປນຳກັນ ແລ້ວກໍໂອເຄ ສາວຕິກກໍຍ່າງ. ຕະຫຼົກ ມື້ວານນີ້ກໍຮູ້ສຶກພູມໃຈຕົວເອງ ດີໃຈແບບດີໃຈຫັ້ນແຫຼະ ຄວາມຈິງແບບ ເອີຍ ຕ້ອງເຮັດໄດ້ທຸກຢ່າງ ກໍແຄ່ຄ້ານ. ມື້ວານນີ້ສາວຕິກອັນໄປຍ່າງ ຍ່າງຄືນັກທ່ອງທ່ຽວໄປຍ່າງລະ ແຕ່ວ່າສາວຕິກຈັບເຈ້ຍແດ່ ຈັບເຈ້ຍ ສາວຕິກກໍແລ່ນ ແລ່ນໄປ ເຮັດແບບຕ້ອງອັນ motivate ໜ້ອຍໜຶ່ງ ຕ້ອງເປັນອັນ ຕ້ອງແບບ ຕ້ອງພ້ອມເຮັດວຽກໜ້ອຍໜຶ່ງ. ສາວຕິກກໍຍ່າງໄປກໍທັກທາຍ ສະບາຍດີ ສະບາຍດີ ຈັ່ງຊັ້ນຈັ່ງຊີ້ ຂ້ອຍມາຍື່ນອັນ CV ຊີ້ ຈັ່ງຊັ້ນຈັ່ງຊີ້. ຖ້າອັນ ຂ້ອຍບໍ່ຮູ້ວ່າເຈົ້າຊອກຄົນເຮັດວຽກບໍ່ ແຕ່ຂ້ອຍຍື່ນໄວ້ ແລ້ວກໍທຸກຄົນກໍຖືວ່ານິໄສດີ. ອໍ ໂອເຄ ໂອເຄ ຈັ່ງຊັ້ນຈັ່ງຊີ້ ຊິເອົາໃຫ້ອັນດີເຣັກເຕີ ຊິເອົາໃຫ້ອັນມາເນເຈີ ຈັ່ງຊັ້ນຈັ່ງຊີ້. ກໍຖືວ່າດີໃຈ ດີໃຈ ແລ້ວກໍຖ້າ ຊຸມື້ນີ້ຖ້າ ສະຕິກເປີດສຽງໂທລະສັບຕະຫຼອດໄດ໋ຊຸມື້ນີ້. ຝອຍຫຼາຍ ກຳລັງຫິວເຂົ້າເດ້ທຸກຄົນ ຫິວເຂົ້າ ຊິກິນຕອນນີ້ 11 ໂມງປາຍລະ ກິນເຂົ້າກ່ອນ. ບໍ່ຮູ້ຊິກິນຫຍັງ ຊິກິນປອງປາກັບໝາກອັນ ໝາກເຜັດບໍ ຢາກ. ມື້ກີ້ລະເລື່ອນຕິກຕັອກເຫັນເຂົາເຈົ້າກິນເຂົ້າກັບອັນບີບໝາກນາວໃສ່ກັບໝາກເຜັດອີກລະ ເລີຍຢາກກິນ. ສະຕິກເຄີຍເຮັດກິນແລ້ວເນາະ ເຄີຍອັນເຮັດຄລິບແລ້ວບໍ ອັນນີ້ ແຕ່ຢາກເຮັດອີກ ມັນຢາກ ເພາະວ່າມີປອງປາຫຼາຍໆ. ສະຕິກຊື້ 2 ເດືອນກ່ອນ ຊື້ອາຫານສະຕັອກໄວ້ ກິນບໍ່ໝົດ ຊິໄດ້ 3 ເດືອນແລ້ວ ຍັງບໍ່ໝົດປານນີ້ ອາຫານກະປ໋ອງທີ່ສະຕິກ ມັນມີນະ ມັນບໍ່ຢາກເດ້. ໄປກິນເຂົ້າກ່ອນທຸກຄົນ ມາຝອຍທຸກຄົນຟັງຫັ້ນແຫຼະ ມາອັບເດດຊີວິດຊື່ໆ. ຖ້າຄືເກົ່າ ຖ້າມີຄົນໂທມາ ຖ້າຮັບສາຍ.